ະບາຍດີ, ມາພົບກັບຂ້າພະເຈົ້າ. ມື້ນີ້ພວກເຮົາຈະລົງໄປເຮັດກິດຈະກຳໃນການຕິດຕາມຄົນເຈັບ, ກໍຄືຕິດຕາມສະມາຊິກກຸ່ມຜູ້ຕິດເຊື້ອເຮົາ. ໂດຍມື້ນີ້ພວກເຮົາຈະໄປຢູ່ໃນເຂດແຖວເມືອງປາກງື່ມເນາະ, ຢູ່ບ້ານນາຊອນ, ເຊິ່ງເປັນໃນກິດຈະກຳໃນຄັ້ງນີ້ຈະເປັນການຕິດຕາມການດຳລົງຊີວິດຂອງສະມາຊິກເຮົາ, ຕິດຕາມການຮັກສາສຸຂະພາບ, ພ້ອມທັງໄປລົງໃຫ້ການຊ່ວຍເຫຼືອຜູ້ຕິດເຊື້ອທີ່ວ່າທຸກຍາກອະນາຖາ. ເຊິ່ງພາບບັນຍາກາດຈະເປັນແນວໃດນັ້ນ, ພວກເຮົາໄປຕິດຕາມພ້ອມໆກັນເລີຍ. 7 ໂມງເຊົ້າຫວາ? ເອົາ ຮູ້ຈັ່ງໃດວ່າ 7 ໂມງເຊົ້າ? ຄັນນັ້ນ ຄັນໂມງບໍ່ໄດ້ຕັ້ງກະເປີດວິທະຍຸ. ອໍ ໂອ້ ມີເງິນໄດ໋ນີ້ນະ. ຟັງລາວເຮົາ. ໂອ້ ອັນນີ້ໝົດອາຍຸຫວາ? ຍັງເດືອນ 10 ພຸ້ນເດ້ 2025 ພຸ້ນ. ຍັງ. ເອົາ ໂຕນີ້ຄືບໍ່ກິນຊັ້ນ? ເຂົາຂຽນໄວ້ບໍ່? ກ່ອງນີ້ຍັງຫວາ? ກ່ອງນີ້ຍັງ. ກ່ອງນີ້ອັນນັ້ນແລ້ວ ເບິດແລ້ວ. ສຳເລັດພາລະກິດໃນການລົງໄປໃຫ້ການຊ່ວຍເຫຼືອແກ່ຊຸມຊົນຢູ່ເຂດບ້ານເມືອງປາກງື່ມເນາະ, ເຊິ່ງວ່າໃນການລົງໃຫ້ການຊ່ວຍເຫຼືອໃນຄັ້ງນີ້ ພວກເຮົາກໍໄດ້ພົບກັບສອງຄອບຄົວ, ເຊິ່ງວ່າອີກສອງຄອບຄົວແມ່ນບໍ່ສາມາດຕິດຕໍ່ເພິ່ນໄດ້ ແລ້ວກະໄປນຳເພິ່ນຮອດເຮືອນ ກະເພິ່ນກະບໍ່ຢູ່ບ້ານ. ອັນນີ້ກໍເປັນອີກສິ່ງທ້າທາຍໜຶ່ງຂອງທີມງານເຮົາໃນການລົງໃຫ້ການຊ່ວຍເຫຼືອ. ຂອບໃຈສຳລັບຜູ້ຕິດຕາມທຸກໆຄົນເນາະ ແລະ ໃນຄັ້ງຕໍ່ໄປພວກເຮົາຈະໄປໃສນັ້ນ ຂໍໃຫ້ທຸກຄົນຕິດຕາມໃນໄວໆນີ້.